ແອ່ວນາແຊງອີກ ເປັນມື້ທີສອງມື້ນີ້ອອກນາແຊງ. ພໍໄດ້ຂະໜົມມາໄດ້ນະ. ອີຫຍັງ ໄປນາແຊງອີກ ຍັງບໍ່ແລ້ວ ໄປທາງປ່າຄືເກົ່າ. ໄປນາທາງຫຍ້າຂຽວ ມື້ທີສອງແລ້ວມື້ນີ້ກະ. ໄປ ບາດນີ້ຈອດລົດໄຖໄວ້ ເກັບເຄື່ອງຂອງໄປ. ເອົາກະຕ່າກະບຸງໄປກ້ອຍ. ອ້າວ ມື້ນີ້ມັນກໍມາຕໍ່ມື້ທີສອງເນາະ ວານເອົາທາງຕົວນັ້ນວານ. ໜູນະໄວ້ລາບນ້ຳ ກິນ ກິນຫຍັງ. ນີ້ເດ້ ວານເຮົາທາງໄປວານ ຍັງບໍ່ແລ້ວນະ ມື້ນີ້ມາຕໍ່. ສະບາຍໃຈເດີພີ່ນ້ອງ ມື້ນີ້ກໍເຂົ້າມື້ທີສອງແລ້ວເນາະ. ໂອ້ ຍັງຫຼາຍ ຍັງຫຼາຍ ຢູ່ທົ່ງນັ້ນນີ້ ທາງປ່າຊິທຳນາແຊງເນາະ ຊິຫວ່ານກ້າ. ນ້ຳ ນ້ຳ ພີ່ນ້ອງ ນ້ຳ ທາງປ່າຫຍັງ ນ້ຳ ໂອ້ ແມ່ນເບິດ ທາງເບິດເລີຍຫັ້ນ. ໂອ້ ເບິ່ງນົກເຈົ້າພີ່ນ້ອງ ນົກເຮົາ ຕອນນີ້ເຮົາຢູ່ທົ່ງພີ້ເດີ ຫຼາຍອີ່ຫຼີນົກ. ຕົວນີ້ກໍຊິເປັນບ່ອນເຮັດຫວ່ານກ້າເນາະ ຕະກ້າເຮົາຕົວນີ້. ນີ້ ເປັນບ່ອນຫວ່ານກ້າ ຕົວນີ້ກໍບ່ອນຊິດຳກົກເຂົ້າ. ໂອ້ ນ້ຳ ມານີ້ກັນແລ້ວເນາະ ສຳລັບພາກນີ້. ໂອ້ ທາງໜ້າກຳລັງຂົນ. ຂ້ອຍເປັນຄົນຕັດ ຂ້ອຍເປັນຄົນຂົນ. ແລ້ວ ແລ້ວພາກນີ້ ໂອ້ ຢູ່ພາກນັ້ນບັດນີ້ ໂອ້ ໜອງນ້ຳນັ້ນກໍແມ່ນ. ໂອ້ ຍັງຫຼາຍ. ເມື່ອຍ ເມື່ອຍ. ເອົາ ບັດນີ້ຂຶ້ນມາກໍຫາກິນເຂົ້າທ່ຽງກັນບັດນີ້. ມື້ນີ້ປີ້ງຊີ້ນໝູເດີບັດນີ້ ອາຫານທ່ຽງມື້ນີ້ປີ້ງຊີ້ນໝູເດີ. ຫຼັງຈາກຂຶ້ນມາແຕ່ທາງປ່າ ປີ້ງຊີ້ນໝູ ກິນເຂົ້າທ່ຽງເດີບັດນີ້. ໂອ້ຍ ຮ້ອນເດ້ ຮ້ອນພຽງລົມວູໆ ອາກາດໜາວຍັງຮ້ອນ. ໂອ້ ຄັບ ທາງແຕ່ເຊົ້າຫາກໍແລ້ວ ຍັງຫຼາຍ ຍັງພາກນັ້ນ. ປີ້ງໜູ ໜູຫວາຍ. ອີກບ້າອາຫານກະ ອັນນັ້ນມັນຕົ້ນ ປາມັນຕົ້ນ ອັນນັ້ນອີ່ຫຍັງ ເສື້ອມັນຕົ້ນ. ເຮົາເຮັດກະຈ້ຳກິນເອງປະ ເອົາບໍ່ດື່ມ ຍ່າງກິນເອງໂລດນີ້. ເດີນທາງກັບບ້ານແລ້ວບັດນີ້ ມື້ໜ້າຈັ່ງວ່າກັນໃໝ່.